ປກສ ແຂວງອັດຕະປື ກວາດລ້າງຢາເສບຕິດ ບັນຫາທ້າທາຍລະດັບຊາດ. ໄປຕິດຕາມການເຄື່ອນໄຫວຂອງເຈົ້າໜ້າທີ່ແຂວງຫຼວງນ້ຳທາ, ເຊິ່ງສາມາດຈັບຜູ້ຕ້ອງຫາໄດ້ເຖິງ 11 ຄົນ, ພ້ອມຂອງກາງຢາບ້າກວ່າ 1000 ເມັດ. ການປະຕິບັດງານຄັ້ງນີ້ຖືເປັນໜຶ່ງໃນຄວາມຄືບໜ້າທີ່ສຳຄັນໃນການຕໍ່ຕ້ານຢາເສບຕິດທີ່ກຳລັງແຜ່ລະບາດໃນຫຼາຍພື້ນທີ່ຂອງປະເທດ. ເມື່ອວັນທີ 22 ເມສາ 2025 ທີ່ຜ່ານມານີ້, ໜ່ວຍງານປາບປາມຢາເສບຕິດແຂວງຫຼວງນ້ຳທາ ໄດ້ລາຍງານຜົນການສະກັດກັ້ນຢາເສບຕິດໃນຊ່ວງເດືອນມີນາທີ່ຜ່ານມາ, ໂດຍຕຳຫຼວດ ປກສ ເມືອງຫຼວງນ້ຳທາ ສາມາດຕິດຕາມຈັບກຸມຜູ້ຕ້ອງຫາຄະດີຢາເສບຕິດໄດ້ທັງໝົດ 11 ຄົນ, ພ້ອມຂອງກາງຢາບ້າລວມ 1037 ເມັດ. ຜູ້ຕ້ອງຫາທີ່ຖືກຈັບກຸມມີທັງຜູ້ຊາຍ ແລະ ຍິງ, ກະຈາຍຢູ່ໃນຫຼາຍບ້ານໃນເຂດແຂວງຫຼວງນ້ຳທາ, ໂດຍມີລາຍລະອຽດດັ່ງນີ້. ທ້າວ ໝອນແກ້ວ ອາຍຸ 30 ປີ, ຖືກຈັບພ້ອມຢາບ້າ 13 ເມັດ. ທ້າວ ຕົງຫຼີ ອາຍຸ 42 ປີ, ພ້ອມຂອງກາງ 9 ເມັດ. ທ້າວ ອາເລົ່າ ອາຍຸ 55 ປີ, ພ້ອມຢາບ້າ 37 ເມັດ. ທ້າວ ຕົວເຮີ ອາຍຸພຽງ 21 ປີ, ມີຂອງກາງສູງສຸດເຖິງ 477 ເມັດ. ນາງເບົາ ອາຍຸ 50 ປີ, ຖືກຈັບພ້ອມຂອງກາງຫຼາຍເຖິງ 324 ເມັດ ແລະ ຄົນອື່ນໆອີກ. ຈາກການສອບສວນ, ຜູ້ຕ້ອງຫາທັງໝົດໃຫ້ການຮັບສາລະພາບວ່າ ຢາເສບຕິດທີ່ກວດພົບເປັນຂອງຕົນເອງແທ້ ແລະ ມີການເຊື່ອມໂຍງກັບຂະບວນການຄ້າຢາໃນພື້ນທີ່, ໂດຍມີຜູ້ຂາຍຕົ້ນທາງອີກສາມຄົນ, ເຊິ່ງຂະນະນີ້ເຈົ້າໜ້າທີ່ຢູ່ລະຫວ່າງຂະຫຍາຍຜົນສືບສວນ. ຜູ້ຕ້ອງຫາທັງໝົດໄດ້ຖືກຄວບຄຸມຕົວໄວ້ທີ່ຄ້າຍຄວບຄຸມດັດສ້າງຂອງ ປກສ ແຂວງຫຼວງນ້ຳທາ ເພື່ອດຳເນີນການຕາມຂະບວນການກົດໝາຍ ເພື່ອສືບຫາຜູ້ຮ່ວມຂະບວນການຄົນອື່ນຕໍ່ໄປ. ການປະຕິບັດການຄັ້ງນີ້ຖືເປັນອີກກ້າວສຳຄັນໃນການສະກັດກັ້ນຢາເສບຕິດໃນພື້ນທີ່ ທີ່ຍັງຄົງເປັນຄວາມທ້າທາຍຂອງປະເທດໃນການລົບລ້າງ. ທັງນີ້ເຮົາທຸກຄົນສາມາດເປັນຫູເປັນຕາຊ່ວຍກັນໃນການແກ້ໄຂບັນຫາຢາເສບຕິດໃນພື້ນທີ່ຂອງພວກເຮົາ, ຊ່ວຍກັນສ້າງສັງຄົມທີ່ປອດໄພໃຫ້ລູກຫຼານຂອງພວກເຮົາທຸກຄົນ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.